ພີ່ນ້ອງເນາະ ເປີດພາບມາມື້ນີ້ ສາວນິດກະມາພົບມາພໍ້ພີ່ນ້ອງເນາະ ສອງຕາຍາຍພີ່ນ້ອງເນາະ ຫຼືວ່າສອງເຖົ້າພີ່ນ້ອງເນາະ ຢູ່ຊົນບ້ານນີ້ແຫຼະພີ່ນ້ອງເອີຍເນາະ ຢູ່ຊົນບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍເນາະ. ມື້ນີ້ສາວນິດກໍໄດ້ມາພົບມາພໍ້ເພິ່ນພີ່ນ້ອງເນາະ ຢູ່ປ່າຢູ່ດົງນີ້ແຫຼະພີ່ນ້ອງ ບໍ່ໄດ້ຢູ່ບ້ານຢູ່ເມືອງນຳຄົນອື່ນເຂົາພີ່ນ້ອງເອີຍເນາະ. ສາວນິດເລີຍມາພໍ້ເພິ່ນພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍເນາະ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງເນາະ. ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເອີຍເນາະ. ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໄປ ສາວນິດຊິພາພີ່ພານ້ອງໄປເບິ່ງຄອບຄົວຕາຍາຍເພິ່ນພີ່ນ້ອງເນາະ. ຢູ່ປ່າຢູ່ດົງພີ່ນ້ອງເອີຍເນາະ ຢູ່ຕາມປ່າຕາມດົງນີ້ແຫຼະ ຄັນວ່າແລ້ວກໍໄດ້ເນາະ. ວ່າເພິ່ນຢູ່ຈັ່ງໃດ ຊີວິດການເປັນຢູ່ຂອງເພິ່ນເນາະ. ສາວນິດກະມາພົບມາພໍ້ເພິ່ນນີ້ແຫຼະພີ່ນ້ອງເນາະ ບໍ່ຮູ້ວ່າເພິ່ນເຮັດຫຍັງເນາະ ດຳລົງຊີວິດຈັ່ງໃດເນາະ. ຄວາມເປັນມາແນວໃດທີ່ວ່າຈັ່ງວ່າໄດ້ມາຢູ່ໃນປ່າໃນດົງເນາະພີ່ນ້ອງເນາະ. ໄປ ສາວນິດຊິພາພີ່ພານ້ອງໄປເບິ່ງນຳກັນເລີຍພີ່ນ້ອງເອີຍເນາະ. ເດ້ພີ່ນ້ອງເອີຍ ດຽວຄືຊິເປັນໂຊນທີ່ວ່າເພິ່ນລ້ຽງໄກ່ກາໄດ້ບໍ່ພີ່ນ້ອງເນາະ. ເປັນກະຕູບນ້ອຍໆ ພີ່ນ້ອງເນາະ. ເຮືອນບ່ອນເພິ່ນຢູ່ແລ້ວເດ້ເນາະພີ່ນ້ອງ. ໄປ ເຮົາໄປລົມໄປນຳເພິ່ນເລີຍພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ມື້ນີ້ສາວນິດກໍໄດ້ມາຮອດບ່ອນທີ່ວ່າກະຕູບນ້ອຍນີ້ລະພີ່ນ້ອງເນາະ. ສອງຕາຍາຍເພິ່ນຢູ່ເນາະ ສາວນິດກະກຳລັງມາຮອດຈອດເຖິງໄດ໋ພີ່ນ້ອງເອີຍເນາະ. ມາພົບມາພໍ້ເພິ່ນນີ້ແຫຼະພີ່ນ້ອງເນາະ. ໄປ ເຮົາຍ່າງເຂົ້າໄປເບິ່ງທາງໃນພີ່ນ້ອງເອີຍເນາະ. ໂອເຄ ປ້າໂທ້ ກະຕູບເພິ່ນຢູ່ພີ່ນ້ອງເນາະ. ມຸງແອ້ມຜ້າຢາງພີ່ນ້ອງເອີຍເນາະ ແອ້ມຜ້າຢາງ. ໂທ້ ເດ້ ໂອ້ ເພິ່ນມີໄມ້ຄານຄັກແນ່ໄດ໋ນີ້ພີ່ນ້ອງເນາະ. ໂອ້ ຫາບນ້ຳຄັກແນ່ບໍ່ນີ້? ແມ່ພອຍນີ້ຫາບນ້ຳຄັກແນ່ບໍ່ນີ້? ໂອ້ ໄປຫາບນ້ຳມາລຽບຮ້ອຍເນາະ. ໂອ້ ຫາບເອົາພີ່ນ້ອງເອີຍເນາະ. ເຈົ້າ ໂດຍ ສະບາຍດີແມ່ໃຫຍ່. ສະບາຍດີ. ໂດຍ ສະບາຍດີ. ເຮັດຫຍັງຢູ່ມື້ນີ້ແມ່ໃຫຍ່ເພິ່ນ? ເມື່ອຍ. ເມື່ອຍ. ເມື່ອຍ ໄປຕັກນ້ຳ. ໂອ້ ກຳລັງຫາກໍມາແຕ່ຕັກນ້ຳບໍ່? ໂອ້ ມີນ້ຳກິນໝົດ. ໂດຍ ໂດຍ ໂດຍ. ນ້ຳຕົວນີ້ນີ້ບໍ່ແມ່? ໂອ້ ພີ່ນ້ອງເນາະ ເດ້ ນ້ຳເລນພີ່ນ້ອງ ນ້ຳແບບທຳມະຊາດ. ເພິ່ນເອົາໄມ້ຄານນີ້ໄດ໋ພີ່ນ້ອງເອີຍເນາະ. ເດ້ ເອົາໄມ້ຄານພີ່ນ້ອງເອີຍ. ປ້າ ຄັກເດ້ພີ່ນ້ອງເນາະ. ຫາຍາກເດ້ພີ່ນ້ອງເນາະ ຊິເຫັນແບບນີ້. ຊິເຫັນໄມ້ຄານຫາບນ້ຳແບບນີ້ພີ່ນ້ອງເອີຍເນາະ. ເພິ່ນເອົາໃສ່ຫາບນ້ຳພີ່ນ້ອງເນາະ ບໍ່ແມ່ນໄມ້ຄານຫາບນ້ຳເນາະ. ໂດຍ ເພິ່ນຊິເອົາໃສ່ຫາບນ້ຳມາພີ່ນ້ອງເນາະ ແຕ່ໝ່ອງຍ້ອນປາເລນພຸ້ນເດ້ເນາະ ແມ່ໃຫຍ່. ໂອ້ ໂດຍ ໂດຍ. ມີປີງ ຫຼາຍປີງ. ໂດຍ ປີງກໍຫຼາຍບໍ່? ໂອ້ ຫຼາຍປີງ ບັກໃຫຍ່. ໂອ້ ໂດຍ ໂດຍ ໂດຍ. ຢູ່ຜູ້ດຽວບໍ່ມື້ນີ້ແມ່ໃຫຍ່? ຢູ່ຜູ້ດຽວ. ຢູ່ຜູ້ດຽວ. ພໍ່ໃຫຍ່ເພິ່ນໄປໃສຊະ? ເບິ່ງໄກ່. ເບິ່ງໄກ່. ໂອ້ ເບິ່ງໄກ່ ເພິ່ນພາຈັກໄມ້ຈັກຕອກສັງທາງນັ້ນບໍ່? ໂອ້ ໄປຕັກຜູ້ດຽວເມື່ອຍເຈັບຕີນ. ໂດຍ ໂດຍ ໂດຍ. ໂອ້ ໂດຍ. ໜຶ້ງແລ້ວບໍ່ເຂົ້າແລງ? ເອີຍ ເອົາມາປ່ຽນເລນ. ໜຶ້ງແລ້ວບໍ່ເຂົ້າແລງຈ້ະແມ່ໃຫຍ່? ໃສພໍ່ໃຫຍ່? ໂອ້ ພໍ່ໃຫຍ່ຢູ່ພຸ້ນບໍ່? ໂອ້ ແມ່ໃຫຍ່ວ່າເພິ່ນຢູ່ຜູ້ດຽວເນາະ ສະໜິດກໍບໍ່ໄດ້ເອີ້ນຫາໄດ໋. ໄປຍ່າງໄປຫາພໍ່ໃຫຍ່ເພິ່ນອີກ ພີ່ນ້ອງເອີຍເນາະ. ພີ່ນ້ອງ ສະບາຍດີເດີພໍ່ໃຫຍ່. ສະບາຍດີ. ໂດຍ ເຮັດຫຍັງອັນນັ້ນ? ໂອ້ຍ ເຮັດຈັກສານນັ້ນແຫຼະ. ສານກະທໍ້. ໂດຍ ໂດຍ ສານກະທໍ້ ພີ່ນ້ອງ ກະທໍ້ໃສ່ອີ່ຫຍັງ? ຢາກໃສ່ອັນນັ້ນແຫຼະ. ກະທໍ້ໃສ່ໄກ່. ບໍ່ນະ ກະທໍ້ອັນນັ້ນ ເຮັດຮັງໄກ່. ໂອ້ ກະທໍ້ໃສ່ຮັງໄກ່. ໂດຍ ໂດຍ ໂດຍ. ຢາກກ່ຽວຫຍ້າອີກ ບໍ່ມີແນວມັດ ປູກຫຍ້າແດ່. ໂດຍ ໂດຍ ໂດຍ. ຊິບໍ່ໄດ້ກ່ຽວຫຍ້າສະບາຍ. ໂດຍ ມານັ່ງລົມທາງພີ້ຕິພໍ່ໃຫຍ່ ນັ່ງນຳແມ່ໃຫຍ່ເພິ່ນນີ້. ພໍ່ໃຫຍ່ເພິ່ນຄຸມກະກຽມ ພີ່ນ້ອງເອີຍເນາະ. ເຮັດວຽກເຮັດງານເພິ່ນ ພີ່ນ້ອງ. ມາ ຢູ່ໃນກະຕູບນີ້ເນາະ. ພຸ້ນຊະ ຢູ່ພຸ້ນກໍໄດ້ເດີພໍ່ໃຫຍ່ເອີຍ ຢູ່ໃນກໍໄດ້ ຢູ່ນີ້ ຢູ່ນອກກໍໄດ້. ເອົາຢູ່ນອກບໍ່? ເອົາທີ່ສະບາຍໃຈໂລດເນາະ. ໂດຍ ໂດຍ. ກະຕູບນ້ອຍ ພີ່ນ້ອງເນາະ ເພິ່ນຢູ່ກະຕູບນ້ອຍປາຍເລນ. ໂດຍ ໂດຍ. ພໍ່ໃຫຍ່ອາຍຸຈັກປີລະພໍ່ໃຫຍ່? 70 ປີແລ້ວ. 70 ປີແລ້ວບໍ່? ໂອ້ ໂດຍ. ມາຕິແມ່ໃຫຍ່ມານັ່ງພີ້. 70 ປີແຫຼະ. ເຊີ ໂດຍ ໂດຍ. ເດ້ ນັ່ງນຳພໍ່ໃຫຍ່ເພິ່ນ ແມ່ໃຫຍ່ເອີຍເນາະ. ສະໜິດກໍມາພໍ້ເພິ່ນພຸ້ນເນາະ. ໂດຍ ໂດຍ ໂດຍ. ບໍ່ໄດ້ໄປມາທາງໃດບໍ່ ພໍ່ໃຫຍ່ແມ່ໃຫຍ່ເພິ່ນນີ້? ບໍ່. ໂດຍ ໂດຍ. ອາບນ້ຳຫ້ວຍເຮົາພຸ້ນໄດ໋ເນາະ. ຫ້ວຍ ນ້ຳເລນຫັ້ນບໍ່? ແມ່ນ. ໂອ້ ໂດຍ ໂດຍ ໂດຍ. ເຈົ້າພີ່ນ້ອງ ໂດຍ ໂດຍ. ເຮັດບໍ່ໄດ້. ໂດຍ ໂດຍ. ເຈັບຈົນໂຕ. ໂດຍ ໂດຍ. ຈັກປີລະ ຢູ່ນຳກັນນີ້ພໍ່ໃຫຍ່? 10 ປີແລ້ວ. 10 ປີແລ້ວບໍ່? ຢູ່ນຳກັນກັບແມ່ໃຫຍ່ເພິ່ນນີ້ໃດ໋. ໂດຍ. 10 ປີ. ໂອ້ ໂດຍ ໂດຍ ໂດຍ. ເຮັດບໍ່ໄດ້ ສຸຄົນສຸເຂົາ ແລ້ວຢູ່ໄປ. ໂດຍ ໂດຍ. 10 ປີແລ້ວພີ່ນ້ອງ. ເອົາກັນທຳອິດນີ້ອາຍຸຈັກປີຊະ? ຕອນເອົາກັນທຳອິດອາຍຸຈັກປີ? ທຳອິດແມ່ນຊ້ຳ ເພິ່ນກໍຍັງມີຄອບຄົວ ເຮົາມີຄອບຄົວ ເຮົາຜົວຕາຍ ເພິ່ນຜົວຕາຍ. ເອົາ ໂດຍ ໂດຍ ໂດຍ. ເລີຍມາພົບມາພໍ້ກັນເນາະພໍ່ໃຫຍ່ເນາະ. ໂດຍ ໂດຍ. ໂອ້ ຢູ່ຕ່າງ ມີບ່ອນຢູ່ກໍຢູ່ໄປທຸກທີ່ ທຳໄຮ່ທຳສວນ. ໂດຍ ໂດຍ. ຢູ່ບ້ານກໍມີດິນມີດອນ. ໂດຍ ເລີຍມາຢູ່ປ່າພີ້ເນາະ. ຢູ່ປ່າ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ. ລົດໄຟເຂົ້າມາພີ່ນ້ອງເນາະ. ເບິ່ງເພິ່ນກ່ອນພີ່ນ້ອງເອີຍ. ໂອ້ ສະບາຍດີເດີ. ໂດຍ ສະບາຍດີ. ໄປຈັ່ງໃດເນາະ? ໂອ້ ມາຫາພໍ່ໃຫຍ່ເພິ່ນບໍ່? ໂດຍ. ເພິ່ນມາຫາພໍ່ໃຫຍ່ພີ່ນ້ອງເນາະ. ໄດ້ຫຍັງຊິກິນແລງນະແມ່ໃຫຍ່ເພິ່ນ? ບໍ່ມີແນວກິນບໍ່? ມີແຕ່ຕຳແຈ່ວ ມີແຕ່ຕຳແຈ່ວຊື່ໆ. ເຂົ້ານ້ຳທຳປານີ້ແມ່ໃຫຍ່ ພໍຢູ່ພໍກິນຢູ່ຕິ? ບໍ່ມີບໍ່? ໂດຍ ໂດຍ. ໂດຍ. ຢູ່ ບໍ່ມີລູກມີຫຼານບໍ່ພໍ່ໃຫຍ່? ມີຢູ່ລູກຫຼານນະ ມັນໄກ. ໂດຍ. ເຮົາຢູ່ມັນໄກ ຢູ່ນອກຢູ່ນາ. ເລີຍຢູ່ສອງຄົນເນາະ. ສອງຄົນ. ຢູ່ກະທ່ອມປາຍນາ ຄັນວ່າກໍຢູ່ປ່າຢູ່ດົງເດີພີ່ນ້ອງເນາະ. ບໍ່ໄດ້ຢູ່ນຳບ້ານນຳເມືອງເພິ່ນເດ້ເນາະພໍ່ໃຫຍ່. ມີດິນດອນ. ໂດຍ. ແຕ່ເອົາກັນມານີ້ກໍບໍ່ໄດ້ຢູ່ໃນບ້ານໃນເມືອງເດ້ເນາະ. ມາຢູ່ໝ່ອງພີ້ເລີຍໂລດເນາະ. ຢູ່ໝ່ອງພີ້ເລີຍ. ໂອ້ ໂດຍ ໂດຍ. ເຈົ້າພີ່ນ້ອງ ໂດຍ. ແມ່ໃຫຍ່ເພິ່ນອາຍຸຈັກປີຊັ້ນພໍ່ໃຫຍ່? 59 ປີ. 59 ປີ. ແມ່ໃຫຍ່ເພິ່ນຊື່ຈັ່ງໃດພໍ່ໃຫຍ່ເອີຍ? ນາງຄິດ. ແມ່ໃຫຍ່ຄິດບໍ? ໂດຍ ບັດພໍ່ໃຫຍ່ເດ? ພໍ່ໃຫຍ່ເທບ. ໂດຍ ອາຍຸພໍ່ໃຫຍ່ 70 ປີເນາະ ພໍ່ໃຫຍ່ເນາະ. 70 ປີ. ໂອ້ ໂດຍ ໂດຍ. ເພິ່ນຢູ່ນຳກັນພີ່ນ້ອງເອີຍເນາະ ສອງຕາຍາຍ. ເຈີພີ່ນ້ອງເນາະ ເຂົ້າກໍບໍ່ພໍກິນໄດ໋ເນາະ ພໍ່ໃຫຍ່ເນາະ. ພໍກິນມີເຂົ້າ. ມີຢູ່ບໍ່ໝ່ອງບ່ອນເຮັດບ່ອນຫຍັງກໍໄດ້? ບໍ່ມີແຕ່ບ່ອນຊິເຮັດ. ໂອ້ ດິນໄຮ່ດິນນາກໍບໍ່ມີເນາະ ພໍ່ໃຫຍ່ເນາະ. ໂດຍ ພໍໄດ້ຢູ່ໄດ້ເຊົາເນາະ ພໍ່ໃຫຍ່ເນາະ ຫາແບບ ໂດຍ ບັດຊື້ເຂົ້າຊື້ນ້ຳໄດ້ຈັ່ງໃດ? ບໍ່ໄດ້ຊື້ແລ້ວເຂົ້າ. ແບບຫາຂໍບໍ? ຫາຂໍນຳພີ່ນ້ອງ. ບັດມີກໍໄດ້ກິນແລ້ວເນາະ ພໍ່ໃຫຍ່. ໄດ້ກໍໄດ້ກິນ ບໍ່ໄດ້ກໍໄດ້ກິນ. ໂດຍ ໂດຍ ຊ່ວງນີ້ກໍແຮງອາກາດໜາວໄດ໋ເນາະ ພໍ່ໃຫຍ່ເນາະ. ໜາວ. ໂດຍ ໜາວບໍ່ແມ່ໃຫຍ່ເພິ່ນ? ດັງໄຟ ຕອນແລງດັງໄຟ. ໂດຍ ດັງໄຟຜິງບໍ? ບໍ່ມີເສື້ອໃຍຫົ່ມບໍ່ພໍ່ໃຫຍ່? ມີ. ແບບເສື້ອອຸ່ນໆຫັ້ນໃດ໋? ບໍ່ມີແຕ່ເສື້ອອຸ່ນ. ແມ່ໃຫຍ່ກໍບໍ່ມີເດ້ເນາະ ແມ່ໃຫຍ່? ບໍ່ມີ ອັນນັ້ນມີເທົ່ານັ້ນ. ຊຸດດຽວນີ້? ເສື້ອແຂນຍາວຫັ້ນໃດ໋? ໂດຍ ແບບບໍ່ມີພີ່ນ້ອງເອີຍເນາະ ຊິຢູ່ຊິກິນກະຍາກລຳບາກພີ່ນ້ອງ. ໂດຍ ໄດ້ເຄີຍຢູ່ບໍ່ ແບບວ່າກິນອາຫານທີ່ວ່າແຊບໆ ພໍ່ໃຫຍ່? ໂດຍ ໂດຍ. ກິນແນວອື່ນ ຜັກຫຍ້າ. ໂດຍ ກິນແຕ່ຜັກແຕ່ຫຍ້າແຕ່ແຈ່ວໄປເນາະ. ກິນແຈ່ວໄປ. ໂດຍ ໂດຍ ບໍ່ມີພີ່ນ້ອງ ລູກເຕົ້າກໍບໍ່ມີເດ້ເນາະ ພໍ່ໃຫຍ່ເພິ່ນ. ມີ ເຂົາກໍຢູ່ຕ່າງໄກ. ໄກກັນເນາະ. ໄກກັນ. ຢູ່ແຕ່ສອງເຖົ້າຍາຍນີ້ແຫຼະເນາະ. ສອງເຖົ້າ. ໂດຍ ກັບແມ່ໃຫຍ່ເພິ່ນກໍບໍ່ມີລູກພໍຄົນ. ບໍ່. ໂອ້ ໂດຍ ໂດຍ. ບໍ່ມີລູກ. ໂດຍ. ຜົວຕາຍ. ໂດຍ ໂດຍ ກໍເລີຍມາພົບມາພໍ້ກັນເນາະ ພໍ່ໃຫຍ່ເນາະ. ໄດ້ຢູ່ນຳກັນ. ຢູ່ສອງເຖົ້າ ຢູ່ທ່າມກາງປ່າພີ່ນ້ອງເນາະ ຄັນວ່າແລ້ວກະຕູບນ້ອຍໆ ອັນທີ່ວ່າສະໜິດຖ່າຍໃຫ້ພີ່ໃຫ້ນ້ອງເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ຍັງມີຢູ່ບໍ່ເຂົ້າກິນກັບພໍ່ໃຫຍ່? ເຂົ້າກິນ. ໂດຍ. ມີກໍບໍ່ຫຼາຍນະ ມີຕົວນັ້ນໄດ້ຢູ່ໂລໜຶ່ງ. ມີກໍບໍ່ຫຼາຍເນາະພໍ່ໃຫຍ່ເນາະ. ບໍ່ຫຼາຍ. ໂດຍ. ກິນຊັ້ນໃດ 2 ໂລ. ໂດຍ ໂດຍ ແມ່ນແຫຼະພໍ່ໃຫຍ່ເອີຍເນາະ ຂອງຄັນວ່າແລ້ວກະ ເຮົາກໍສ່ຳນີ້ແຫຼະເນາະ. ແມ່ນ. ໂດຍ ໄຮ່ນາຜາຕົມກໍບໍ່ມີເນາະພໍ່ໃຫຍ່. ໄຮ່ນາກໍບໍ່ມີ. ໂດຍ ສວນມ່ອນຫຍັງກໍບໍ່ມີ. ບໍ່. ຢູ່ສອງຄົນ ລູກເຕົ້າກໍບໍ່ມີເນາະ. ບໍ່ມີ. ຢູ່ຮ່ວມກັນພີ່ນ້ອງເນາະ ດຳລົງຊີວິດ 10 ກວ່າປີເນາະພໍ່ໃຫຍ່. ພີ່ນ້ອງເອີຍເນາະ ສະໜິດກໍມາພົບມາພໍ້ເພິ່ນ. ໂດຍ ໂດຍ ໜຶ້ງແລ້ວບໍ່ເຂົ້າແລງແມ່ໃຫຍ່? ບໍ່ ບໍ່ໄດ້ໜຶ້ງນະ ເຂົ້າແລງ. ບໍ່ໄດ້ໜຶ້ງບໍ່? ກິນເຂົ້າເຢັນເອົາ. ກິນເຂົ້າເຢັນ ມາຜ່ານອັນນີ້. ໜ້ອຍດຽວ. ໜຶ້ງເຊົ້າແລ້ວເພນເລີຍເນາະ. ສອງຄົນເພິ່ນພີ່ນ້ອງເນາະ ກິນເຂົ້າ ກິນເຂົ້າເຢັນ. ໂດຍ ໜຶ້ງເຊົ້າແລ້ວເພນພີ່ນ້ອງເນາະ ປະຢັດກິນແຫຼະເນາະແມ່ໃຫຍ່ເນາະ. ນີ້ກໍບໍ່ກິນ ກິນກໍບໍ່ແຊບ. ກິນເຂົ້າກໍບໍ່ແຊບ. ບໍ່. ໂດຍ ໂດຍ ກິນເຂົ້າກໍບໍ່ແຊບພີ່ນ້ອງເອີຍ. ໂອເຄ ໄປແມ່ໃຫຍ່ ພາສາວນິດໄປເບິ່ງໃນເຮືອນໃນຊານເນາະ ໃນຄອບໃນຄົວຫັ້ນແຫຼະ ທາງຂ້າງໃນ ໄປ ວ່າເປັນຈັ່ງໃດທາງໃນເຮືອນແມ່ໃຫຍ່ເນາະ ບ່ອນກິນບ່ອນຢາກອີ່ຫຍັງນີ້ແຫຼະ. ໂດຍ ແມ່ໃຫຍ່ເພິ່ນຍ່າງໄປເບິ່ງທາງໃນເຮືອນເພິ່ນກ່ອນພີ່ນ້ອງເອີຍເນາະ. ວ່າເພິ່ນເຮັດຫຍັງ. ໂອ້ຍ ໜຶ້ງແລ້ວບໍ່ເຂົ້ານີ້? ຍັງບໍ່? ຍັງ. ວ້າ ຕັກນ້ຳພໍດີເຕັມເລີຍນີ້ເນາະ. ເອີ ເຕັມ. ເອີ ໂດຍ ໂດຍ ໂດຍ. ເອີ ໃສ່ອັນນັ້ນເນາະ. ເອີ ບໍ່ມີຟືນ ບໍ່ມີຟືນດັງອີກ ບໍ່ມີ. ໂດຍ ເອີ ໜຶ້ງເຂົ້າໜຶ້ງນ້ຳກໍຍາກແລ້ວຊັ້ນເນາະແມ່ໃຫຍ່ເນາະ. ໂດຍ ເອີ ພີ່ນ້ອງເອີຍ ບໍ່ມີແນວກິນແນວຢາກ. ໂດຍ ປາໂທ້ ພີ່ນ້ອງ ແປ້ງນົວເກືອກໍໝົດ. ໂດຍ ເອີ ໝາກພິກກິນກໍບໍ່ມີ. ໂດຍ. ເຂົ້າໜ້ອຍໜຶ່ງ. ໂດຍ ຈັກບໍ່ ຜູ້ເຖົ້າກິນ ຂ້ອຍບໍ່ກິນ. ໂອ້ ເປັນໄຂ້. ໂດຍ ນີ້ກໍບໍ່ກິນເຂົ້າ ໝົດມື້ບໍ່ກິນ. ເອີ ໂດຍ ອົດເນາະ ໃຫ້ພໍ່ໃຫຍ່ເພິ່ນວ່າເປັນຫ່ວງພໍ່ໃຫຍ່ເພິ່ນອີກເນາະ. ເອີ ມີແຕ່ເພິ່ນ ພໍ່ໃຫຍ່ກິນ. ໂດຍ ແມ່ໃຫຍ່ນີ້ກໍອົດແລ້ວບັດນີ້ເນາະ. ເອີ ປັນ ອົດແລ້ວ. ໂດຍ ຄວາມເພິ່ນຫ່ວງໃຍພໍ່ໃຫຍ່ ພີ່ນ້ອງເອີຍເນາະ. ຢູ່ ໂດຍ ໂດຍ ຢູ່ນຳກັນສອງຄົນ. ເອີ ເອີ ໂດຍ ໂດຍ. ຂ້ອຍບໍ່ກິນໄດ້ ຂ້ອຍໄຂ້. ເອີ ກິນເຂົ້າກໍບໍ່ແຊບເນາະແມ່ໃຫຍ່ເນາະ. ບໍ່ແຊບ ມີແຕ່ນ້ຳຂ້ອຍກິນ. ເອີ ເຂົ້າບໍ່ກິນ. ໂດຍ ໂດຍ ເອີ ກິນເຂົ້າກໍບໍ່ໄດ້ເນາະ ແບບວ່າເມື່ອຍເນາະແມ່ໃຫຍ່ເນາະ. ເມື່ອຍ. ເອີ ເຈັບແອວ ເຈັບຕົນ ມຶນ. ໂດຍ ໂດຍ ມີແຕ່ບີບ. ເອີ ໄປຕັກນ້ຳໝົດແຮງ. ໂດຍ ໄກເຕີບບໍ່ ບ່ອນຕັກນ້ຳ ໄກແລ້ວເນາະ. ໄກແລ້ວ. ເອີ ໄດ້ບໍ່ປະມານຫຼັກໜຶ່ງ? ເອີ ທາງພຸ້ນພຸ້ນບໍ່? ເອີ ປ່າເລນໂຊນພຸ້ນພີ່ນ້ອງເອີຍເນາະ. ເອີ ເພິ່ນໄປທາງພຸ້ນພີ່ນ້ອງ. ອັນນີ້ຕົ້ມກໍບໍ່ໄດ້ກິນແລ້ວ. ໂດຍ ໂດຍ ເອີ ເພື່ອຊິໄດ້ນ້ຳມາໃຊ້ກະເນາະ. ນ້ຳນີ້ກະເຮັດຈັ່ງໃດ ຕົ້ມເອົາບໍ່ ຄືວ່າໃສ່ໝໍ້ເລີຍ? ຕົ້ມເລີຍ. ໂອ້ ຕົ້ມເອົາ. ເອີ ຕົວນີ້ມື້ອື່ນຕົ້ມ. ໂອ້ ໂດຍ ເອີ ຕົ້ມເອົາເນາະ. ກິນນ້ຳແບບນີ້ກໍບໍ່ໄດ້ຕິເນາະ ເພາະວ່າເພິ່ນອັນນັ້ນເດ້ ເອີ ຂຸຍເນາະ. ເອີ ເຂົາສີດຢາຂ້າຫຍ້າ ແມ່ນແຫຼະພີ່ນ້ອງເອີຍ ແມ່ໃຫຍ່ເພິ່ນກໍຕ້ອງໄດ້ຕົ້ມອີກພີ່ນ້ອງເນາະ. ເອີ ໂທ້ ກິນຢາເພິ່ນກໍທໍລະມານເດ້ພີ່ນ້ອງເນາະ. ຂາດການກິນການຢູ່ນີ້ແຫຼະພີ່ນ້ອງເນາະ ບໍ່ພຽງບໍ່ພໍ. ເຂົ້າມາເຮົາກໍມີຢູ່ ບໍ່ມີແລ້ວເນາະແມ່ໃຫຍ່ເນາະ. ແຕ່ເຂົ້າຊິໜຶ້ງຍັງໜ້ອຍດຽວເນາະ ຕົວເມື່ອກີ້ນີ້ເນາະ. ເອີ ໃນຕິບເຂົ້າເພິ່ນນີ້ພີ່ນ້ອງ ເດ້ ໜ້ອຍດຽວ. ຄາບແລງນີ້ຂ້ອຍຢ້ານກິນເຂົ້າກັບກ້ວຍນີ້ບໍ່ຈັກເນາະ ກິນເລີຍແລ້ວເນາະແມ່ໃຫຍ່ເນາະ. ເອີ ກິນກັບກ້ວຍນີ້. ໂດຍ ໂດຍ. ເອີ ໂດຍ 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 ກິນເຂົ້າບໍ່ແຊບເນາະແມ່ໃຫຍ່ເນາະ. ເອີ ນີ້ມີແຕ່ຜູ້ເຖົ້າກິນ. ເອີ ໂດຍ ແພງໃຫ້ຜູ້ເຖົ້າເພິ່ນເນາະ. ເອີ ເພິ່ນກໍອັນນີ້ເດ້ພີ່ນ້ອງເອີຍເນາະ. ເອີ ຊຶ້ງໃຈຄັນວ່າແລ້ວກໍເນາະ ຮັກພໍ່ໃຫຍ່ເດ້ ແມ່ໃຫຍ່ເພິ່ນກໍ ພີ່ນ້ອງເອີຍເນາະ. ເອີ ໃກ້ເດ້ ຈາກບ້ານນີ້ເນາະ ຈາກບ້ານທີ່ວ່າເຂົາຢູ່ນີ້ກໍໃກ້ເດ້ພີ່ນ້ອງເນາະ. ໃກ້ແລ້ວ. ໂດຍ ສະໜິດຂີ່ລົດມາກໍປະມານຢູ່ 3 ຫຼັກ 4 ຫຼັກພຸ້ນແຫຼະພີ່ນ້ອງເອີຍເນາະ. ບ່ອນເພິ່ນຢູ່ຂ້າງໃນ ເປັນປ່າພີ່ນ້ອງເນາະ ຕ້ອງໄດ້ເຂົ້າທາງ ເປັນທາງເຂົ້າມາອີກ ພໍພຽງແຕ່ລົມລົດເນາະແມ່ໃຫຍ່. ເອີ ບໍ່ສະບາຍນຳບໍ່ນີ້ແມ່ໃຫຍ່ກໍໄດ້? ບໍ່ສະບາຍ. ເອີ ເປັນໄຂ້ນຳເນາະ. ເອີ ເຈັບຫົວ. ໂດຍ. ເຈັບຕົງນີ້. ໂດຍ. ໄປເມື່ອຍຕັກນ້ຳ. ເອີ ເຂົ້າຈັ່ງໃດ ແບບຊື້ເຂົ້າກິໂລເອົາບໍ່? ກິນຫັ້ນກະ ເອີ ຄັນບໍ່ມີກໍແມ່ນບໍ່ໄດ້ກິນແລ້ວເນາະແມ່ໃຫຍ່. ເອີ ອົດເອົາແລ້ວເນາະ. ເອີ ກັບພໍ່ໃຫຍ່. ໂດຍ. ເອີ ຫາກເຄີຍກິນມາຫຼາຍ. ໂດຍ ກິນໜ້ອຍໜຶ່ງເນາະ. ມີແຕ່ຜູ້ເຖົ້າກິນເດ້. ເອີ ເຖົ້າຍັງແຊບ. ໂດຍ ແມ່ໃຫຍ່ບໍ່ຢາກແຊບປານໃດແລ້ວ ບໍ່ສະບາຍນຳເນາະ. ໂດຍ ເອີ ໃຫ້ຕີຂ້ອຍບໍ່ສະບາຍ. ໂດຍ. ເຈັບຕົວນີ້. ເຈັບຫຼັງເນາະ. ເຈັບຫຼັງ ເຈັບແອວ ໂດຍ. ເຈັບແອວ ເຈັບຢູ່ທ້ອງເລີຍ. ທ້ອງນ້ອຍເນາະ. ເຕັມອັນນີ້ ມຶນເລີຍ. ໂດຍ. ມັນຈະບີບເລີຍ. ໂດຍ. ເຮັດວຽກທັງເມື່ອຍ ກິນເຂົ້າບໍ່ແຊບ. ໂດຍ. ແມ່ໃຫຍ່ນີ້ບໍ່ເຄີຍມີລູກຈັກຄົນເລີຍບໍ່ ແມ່ໃຫຍ່ນີ້? ບໍ່ມີລູກ. ບໍ່ມີແຕ່ໃດເລີຍເນາະ. ບໍ່ມີເລີຍລູກ. ຄິດວ່າເຄີຍມີລູກມາກ່ອນ ຊັ້ນກໍບໍ່ມີເນາະ ແມ່ໃຫຍ່ເນາະ. ແບບວ່າແຕ່ຍັງສາວເລີຍເນາະ. ແບບມົດລູກເຮົາບາງທີບໍ່ດີບໍ່ຈັກເນາະ ແມ່ໃຫຍ່ເນາະ. ແນວນັ້ນ. ແບບເຮົາກໍຄັນວ່າແລ້ວກໍທຸກຍາກແດ່ເນາະ. ບໍ່ໄດ້ໄປໂຮງໝໍພີ່ນ້ອງເນາະ ຢູ່ໄປແບບທຳມະຊາດ. ເຮົາບໍ່ມີພໍ່ແມ່ ຕາຍໝົດ. ພໍ່ແມ່ກໍບໍ່ມີບໍ່? ບໍ່ມີ. ໂດຍ. ຢູ່ແຕ່ແມ່ໃຫຍ່ຜູ້ດຽວເນາະ. ໂດຍ. ຢູ່ບ້ານຊັ້ນກໍຢູ່ຜູ້ດຽວ. ຢູ່ບ້ານທະນະກໍຢູ່ຜູ້ດຽວ. ໂດຍ. ມີແຕ່ແມ່ໃຫຍ່ຢູ່ຜູ້ດຽວເນາະ ແມ່ໃຫຍ່ເນາະ. ໂດຍ. ການກິນການຢູ່ກໍທໍລະມານແຫຼະຊັ້ນເນາະ ແມ່ໃຫຍ່ເນາະ. ເພື່ອຈະໄດ້ມາພົບພໍ້ກັບພໍ່ໃຫຍ່ນີ້ກໍດົນເຕີບແລ້ວເນາະ. ດົນເຕີບ ຫຼາຍປີເຕີບເນາະ. ເພື່ອຊິພົບຊິພໍ້ເພິ່ນພີ່ນ້ອງ. ລູກເຕົ້າເພິ່ນກໍບໍ່ມີເດ້ພີ່ນ້ອງເນາະ. ບໍ່ມີລູກເຕົ້າ ບໍ່ມີພີ່ນ້ອງ. ບໍ່ມີພີ່ບໍ່ມີນ້ອງເນາະ. ຢູ່ບ້ານທະນະກໍຢູ່ຜູ້ດຽວ ຜົວມັນຕາຍ. ໂດຍ. ຢູ່ບ້ານຊັ້ນ ຜົວຕາຍກໍຢູ່ຜູ້ດຽວ. ເລີຍວ່າໄດ້ມາພໍ້ພໍ່ໃຫຍ່ເພິ່ນນີ້ເນາະ. ພໍ່ໃຫຍ່ນີ້ເຫັນ. ໂດຍ. ເລີຍຮັກກັນມັກກັນ ແລ້ວເອົາກັນເລີຍເນາະ. ແລ້ວກໍມາສູ່ພໍ່ໃຫຍ່ເພິ່ນນັ້ນນີ້ເນາະ. ແລ້ວກໍພາກັນມາຢູ່ນີ້ເລີຍເນາະ ຢູ່ປ່າຢູ່ພີ້ເລີຍເນາະ ແມ່ໃຫຍ່ເນາະ. ຂ້ອຍຊ່ຳນີ້ ຢູ່ບ້ານແຊນນະຊ່ຳນີ້. ນ້ອຍໆເນາະ. ຂ້ອຍຢູ່ຜູ້ດຽວ ນາງໄພຢູ່ກະລາງ. ໂດຍ. ຊີວິດເພິ່ນ ຊ່ຳນັ້ນ ເຮືອນຂ້ອຍຢູ່ບ້ານແຊນກໍຊ່ຳນັ້ນ. ຄັນວ່າແລ້ວເຮົາກໍບໍ່ອັນນີ້ເນາະ. ທຸກນີ້ແຫຼະ ຄັນວ່າແລ້ວກໍຊີວິດແມ່ໃຫຍ່ນີ້ເນາະ. ສູ້ຊົນອີ່ຫຼີໄດ໋ແມ່ໃຫຍ່ເອີຍ ເພື່ອຊິໄດ້ຊ່ຳນີ້ເນາະ ສູ້ຊົນອີ່ຫຼີ. ແຕ່ລະມື້ນີ້ເຮັດຫຍັງ ແຕ່ລະມື້ນີ້ແມ່ໃຫຍ່? ແຕ່ລະມື້ນີ້ແມ່ໃຫຍ່ພາກັນເຮັດຫຍັງ? ບໍ່ໄດ້ເຮັດຫຍັງບໍ່? ຢູ່ລ້າບໍ່? ຢູ່ແບບໃນກະຕູບກະບູເຮົານີ້ແຫຼະເນາະ. ຫາເງິນຫາຄຳກໍບໍ່ໄດ້ເດ້ເນາະ. ບໍ່ໄດ້ແລ້ວ ເມື່ອຍ. ໂດຍ. ເມື່ອຍເຖົ້າ. ໂດຍ. ຍັງນຳຍັງໜ້ອຍແນ່. ໂດຍ. ພີ່ນ້ອງເອີຍ. ຈ້າງຮັບໃໝ່ກໍໄດ້. ໂດຍ ໄປຮັບຈ້າງຮັບບາຍເພິ່ນເນາະ. ນີ້ແນວເຖົ້າໂອມະໂຫລານ ເຮັດສັງກໍບໍ່ຢາກໄດ້ແລ້ວເນາະ ຮັບຈ້າງຮັບບາຍເພິ່ນກໍຍາກແຫຼະເນາະ. ຍາກ. ເຮົາກໍສຸຂະພາບບໍ່ແຂງແຮງປານໃດແຫຼະເນາະ. ໂດຍ. ນັ້ນ. ກໍຢູ່ບ້ານເພິ່ນໜ້ອຍ ຮັບຈ້າງໄດ້ນີ້. ບໍ່ເມື່ອຍ ຍັງໜຸ່ມ. ໂດຍ. ຍັງໜຸ່ມຍັງນ້ອຍ ມີແຕ່ຮັບຈ້າງເລີຍ. ໂດຍ. ນັ້ນນະ ວ່າມັນໃຊ່ແຕ່ພວກໃດ ພວກໃດ. ມີແຕ່ຂ້ອຍຮັບຈ້າງ ໄປເຮັດວຽກ ໄຮ່ ໄຮ່ແດ່. ໂດຍ. ຮັບຈ້າງແດ່. ໂດຍ. ຍັງໜຸ່ມ. ໂດຍ. ໂອ້ຍ ຄົນນີ້ກໍ ໂອ້ຍ ບໍ່ໄດ້ແຫຼະ. ໂດຍ. ເຮັດບໍ່ໄດ້ເດ້ເນາະ. ເພິ່ນກະພໍແຮງພີ່ນ້ອງ. ຈົນຕັກນ້ຳແດ່ໄປເມື່ອຍ. ໂດຍ. ບ່ອນຢູ່ບ່ອນເຊົານີ້ດິນໃຜແມ່ໃຫຍ່? ດິນບ່ອນຢູ່ນີ້ ຂໍຢືມເພິ່ນ ເພິ່ນຢູ່ບໍ່? ໂອ້ ຢືມລູກ ຢືມລູກຢືມເຕົ້າຢູ່ເນາະ. ເພິ່ນໃຫ້ສຳລົມເຮືອນຫັ້ນນີ້ບໍ່? ສຳລົມບ່ອນຢູ່ໂຕນີ້ນີ້ເນາະ ກະທ່ອມນ້ອຍໆນີ້ເນາະ. ຊິໃສ່ຟືນໄຟຈັ່ງໃດແມ່ໃຫຍ່? ອັນນີ້ໄຟຟ້າກໍບໍ່ມີ. ໃສ່ໂຄມເອົາບໍ່? ກາງຄືນມານີ້ ໂຄມກໍມີ ໃສ່ໂຄມ ໃສ່ໂຄມເອົາເນາະ. ເຫັນຮຸ່ງກໍບໍ່ແຈ້ງເດ້ຊັ້ນເນາະແມ່ໃຫຍ່ເນາະ. ບໍ່ແຈ້ງ. ແບບວ່າອັນນີ້ແຫຼະເນາະ ໄຕ່ມາແລ້ວກະຍັງມືດແລ້ວເນາະ. ຄັນວ່າເຮົາ ມືດນະ ອັນນີ້ ໂດຍ ໃສ່ໂຄມ. ຈັບໂຄມເຍືອງເລີຍເນາະ. ເຮັດນັ້ນເຮັດນີ້ກໍມີແຕ່ກັບໂຄມເນາະ. ແຊບມີແຕ່ອ່າງ. ໂດຍ ຢູ່ນີ້ກໍຫຼາຍປີແລ້ວໄດ໋ເນາະ ແມ່ໃຫຍ່ເນາະ. ໂດຍ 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 ແມ່ນແຫຼະ ຖືກແຫຼະ ແມ່ໃຫຍ່ວ່າກໍເນາະ. ຫ້ອງນ້ຳຫ້ອງໃນຫຍັງເດ ແມ່ໃຫຍ່ຢູ່ໃນນີ້ໃຊ້ຈັ່ງໃດ? ມີບໍ່ຫ້ອງນ້ຳໃຊ້ກະ? ບໍ່ມີບໍ່? ຖ່າຍແບບທຳມະຊາດນີ້ບໍ່? ເຂົ້າໄປປ່າໄປຫຍັງ ແລ້ວກໍຂຸດເປັນ ເຮັດເປັນຂຸມເປັນຫຍັງເນາະ. ໂດຍ ໂດຍ ຫ້ອງນ້ຳກໍບໍ່ມີໃຊ້ເນາະ. ພີ່ນ້ອງເອີຍ ມີນ້ຳໃຊ້ແດ່. ໂດຍ ນ້ຳໃຊ້ກໍໄກເນາະ. ແມ່ນແຫຼະພີ່ນ້ອງເອີຍ ນ້ຳໃຊ້ເພິ່ນກໍໄກ ຫ້ອງນ້ຳເພິ່ນກໍບໍ່ມີຊິໃຊ້ພີ່ນ້ອງເນາະ ຢູ່ກະຕູບກະບູໄປ ສອງເຖົ້າເພິ່ນພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ເຮັດສັງພີ່ນ້ອງເນາະ ເພິ່ນກໍຢູ່ລ້າ ເພິ່ນວ່າບໍ່ເປັນຊິໄປຊິມາທາງໃດ ບໍ່ສຳບາຍ ແມ່ໃຫຍ່ເພິ່ນວ່າເຈັບຫຼັງເຈັບແອວ. ອັນນັ້ນຄົກຕຳແຈ່ວແມ່ໃຫຍ່ບໍ່? ເດ້ຄົກຕົວນັ້ນ ນັ້ນ ແມ່ໃຫຍ່ເຮັດກິນເຮັດຢາກໍຊິໃສ່ຄົກໜ່ວຍນີ້ນີ້ບໍ່? ໃສ່ໜ່ວຍນີ້ແລ້ວເນາະ. ນີ້ຕຳແຈ່ວຊື່ໆກໍກິນ. ບັດບໍ່ມີແນວກິນ ໂດຍ ບັດບໍ່ມີແນວກິນແນວອັນນີ້ເນາະ. ນີ້ເຄີຍຕຳເຄີຍກິນນີ້ ເຄີຍກິນໜ້ອຍດຽວນີ້ ເຄີຍຕຳແຈ່ວເຄີຍກິນ. ຕຳແຈ່ວໝາກເຜັດພີ່ນ້ອງ. ກິນຕົວນັ້ນ. ກິນແຈ່ວຕົວນັ້ນແມ່ໃຫຍ່ເພິ່ນ. ພີ່ນ້ອງເອີຍ ຄັນຫິວເຂົ້າກໍກິນຕົວນັ້ນ. ຫິວເຂົ້າແຮງແລ້ວກໍເອົາເຂົ້າຈ້ຳຕົວນັ້ນກິນໂລດເນາະ. ບໍ່ມີແນວກິນ ກິນແຈ່ວ. ໂດຍ ໂດຍ ບໍ່ເຈັບບໍ່ກະເພາະແມ່ ກິນແຈ່ວຫຼາຍກໍໄດ້? ກໍນີ້ເຈັບນີ້. ເຈັບແລ້ວເນາະ ແມ່ບີບ. ໂດຍ ແມ່ຈົນວ່າຈ່ອຍເລີຍ. ແຕ່ຕ້ອງໄດ້ກິນເນາະ ເພາະວ່າເຮົາບໍ່ມີແນວກິນເດ້ເນາະ. ບໍ່ມີແນວກິນ ຕອນນັ້ນກໍກິນຕອນນີ້ ມື້ອື່ນ. ຄັນນອກຈາກບໍ່ມີແຈ່ວກິນເດ້ ແມ່ໃຫຍ່ຊິກິນຫຍັງບັດນີ້? ອົດແລ້ວ. ໂອ້ ອົດເອົາ. ອົດ. ໂດຍ ມັນບໍ່ມີໝາກພິກ ບໍ່ມີເກືອ. ອົດເອົາເນາະ. ບໍ່ມີເງິນ. ໂດຍ ເພິ່ນກະຂາດເຂີນແລ້ວເນາະພີ່ນ້ອງ. ເຈົ້າ ບ່ອນຢູ່ບ່ອນເຊົາແມ່ໃຫຍ່ເພິ່ນພີ່ນ້ອງເອີຍເນາະ ກັບພໍ່ໃຫຍ່. ນີ້ຫ້ອງນອນແມ່ໃຫຍ່ບໍ່? ຫ້ອງນອນແມ່ໃຫຍ່ເພິ່ນ ແອ້ມສັງກະສີໂລດເນາະ. ເອົາສັງກະສີແອ້ມໃສ່ໂລດ. ສັງກະສີ. ສັງກະສີຢູ່ເຮືອນຂ້ອຍຢູ່ບ້ານແປງ. ແປງນີ້ຄືກັນ. ໂດຍ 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 ສັງກະສີກະແອ້ມນີ້ກະແບບເຂົ້າໝ້ຽງເບິດແລ້ວເນາະ. ໂດຍ ເຂົ້າໝ້ຽງເບິດແລ້ວພີ່ນ້ອງເອີຍ ໂພດເດ້ ແດງເບິດໂຕລຸໂຕຫົວອີ່ຫຍັງນີ້ແຫຼະເນາະ ແອ້ມໄມ້ແອ້ມຕອກອີ່ຫຍັງອຶກກະທຶກ. ຝົນຕົກນີ້ກະບໍ່ໂທດລະຊິຮົ່ວເນາະແມ່ໃຫຍ່. ໂອ້ຍ ຮົ່ວເດ້ເນາະ. ຮົ່ວແລ້ວ. ໂອ້ ບໍ່ເປັນຢູ່. ໂດຍ ຝົນຕົກ ໂດຍ ຝົນຕົກນີ້ກະຮົ່ວຖີບເບິດແລ້ວນີ້. ທົ່ວທີບຕົວນີ້ກະໝົດ ປຽກໝົດ. ໂດຍ ໂດຍ ຢູ່ນັ້ນກະປຽກ. ໂດຍ ປຽກບໍ່ມີບ່ອນອັນນີ້ແລ້ວເນາະ. ເພິ່ນກໍໃຊ້ເວລາດົນໄດ໋ພີ່ນ້ອງເນາະ 10 ກວ່າປີເນາະ ຢູ່ກັບພໍ່ໃຫຍ່ເພິ່ນເນາະ. ນັ້ນນະ ດຽວພໍ່ໃຫຍ່ຕາຍ ຕາຍຢູ່ນີ້. ໂດຍ ເຈົ້າຕາຍກໍຕາຍຢູ່ນີ້ ຂ້ອຍຕາຍກໍຕາຍຢູ່ນີ້. ໂດຍ ຮັກກັນອີ່ຫຼີເດ້ພີ່ນ້ອງເນາະ. ເພິ່ນຮັກກັນອີ່ຫຼີເດ້ພີ່ນ້ອງເນາະ. ເພື່ອຊິໄດ້ກິນໄດ້ໃຊ້ແຕ່ລະມື້ເນາະແມ່ໃຫຍ່ເນາະ ສູ້ຊີວິດແຫຼະ ສອງເຖົ້າເຮັດຈັ່ງໃດ. ອັນນີ້ເອົາແປ້ນບໍ່ ເອົາອີ່ຫຍັງ? ໂອ້ ອັນນີ້ເອົາຜາກແອ້ມບໍ່ ຂ້າງລຸ່ມນີ້ເນາະ. ເຮັດເປັນກະຜາກເອົາພີ່ນ້ອງເນາະ. ເພິ່ນ ພື່ອເພິ່ນຊິໄດ້ຢູ່ໄດ້ເຊົາກັບພີ່ນ້ອງເນາະ. ແປ້ງນົວເພິ່ນກໍຊິເບິດແລ້ວເພິ່ນວ່າ ພີ່ນ້ອງເອີຍ. ເຕົ້າກ້ານັ້ນຕົ້ມນ້ຳກິນບໍ່ແມ່ໃຫຍ່? ອັນເຕົ້າກ້າຕົ້ມກິນນ້ຳຕອນ ໂອ້ ຕົ້ມແລ້ວ. ໂດຍ. ບໍ່ພໍດອກ. ໂດຍ ຍັງໄດ້ຕົ້ມໃໝ່ອີກເນາະ. ຕົ້ມຕົງນີ້ ມາຕົວນີ້ແຫຼະຕົ້ມ. ເອີ ກິນມື້ອື່ນ. ໂດຍ ພີ່ນ້ອງກໍບໍ່ມີເນາະແມ່ໃຫຍ່ນີ້? ບໍ່ມີ. ເອີ ໂຕຜູ້ດຽວແລ້ວເນາະແມ່ໃຫຍ່ເນາະ. ເອີ ພໍ່ກໍບໍ່ມີ? ບໍ່. ໂອ້ ແມ່ກໍບໍ່ມີ? ບໍ່. ໂອ້ ເພິ່ນຕາຍເບິດແລ້ວ. ໂອ້ ໂດຍ ໂດຍ. ຂ້ອຍເປັນລູກກຳພ້ານະ. ເອີ ເປັນລູກກຳພ້າບໍ່ແມ່ໃຫຍ່ນີ້? ລູກກຳພ້າ ຫຼານກຳພ້າ. ເອີ. ບໍ່ມີລູກ ບໍ່ມີພີ່ນ້ອງກໍບໍ່ມີ. ເອີ. ແມ່ພໍ່ກໍບໍ່ມີ ຕາຍໝົດ. ເອີ. ມີແຕ່ຂ້ອຍຜູ້ດຽວ. ໂດຍ. ຢູ່ບ້ານແຊນນະຢູ່ຜູ້ດຽວ ຢູ່ບ້ານທະນະກໍຢູ່ຜູ້ດຽວ. ໂດຍ. ແມ່ຕາຍໝົດ. ເອີ ໂດຍ. ບໍ່ມີພີ່ບໍ່ມີນ້ອງເນາະ. ພໍ່ແມ່ກໍຕາຍເບິດແລ້ວ ລູກເຕົ້າກໍບໍ່ມີ ພີ່ນ້ອງເອີຍເນາະ. ເອີ ຢູ່ຜູ້ດຽວນີ້ແຫຼະເນາະ ເລີຍມາພົບມາພໍ້ພໍ່ໃຫຍ່ເພິ່ນເນາະ. ເອີ ມາພົບມາພໍ້ພໍ່ໃຫຍ່ເພິ່ນ ກໍເລີຍຢູ່ນຳກັນກັບພໍ່ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ເອີ ໄປແມ່ໃຫຍ່ເອີຍເນາະ. ເອີ ນີ້ກໍຄ່ຳມືດຕື່ນຕາແລ້ວເນາະແມ່ໃຫຍ່ເນາະ. ໂດຍ ສາວນິງກໍຊິໃຫ້ທາງແມ່ເພິ່ນຢູ່ດີມີແຮງເດີ. ເອີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ພີ່ໃຫ້ນ້ອງນີ້ແຫຼະແມ່ໃຫຍ່ເອີຍເນາະ. ເອີ ອາຍຸໝັ້ນຂວັນຍືນ ຂວັນຍືນເນາະ. ເອີ ໄປພັກຜ່ອນແມ່ໃຫຍ່ເອີຍເນາະ ເພາະວ່າບັນຍາກາດອາກາດນີ້ກໍຄ່ຳລຽບຮ້ອຍແລ້ວເນາະ. ໂອເຄ ຕາມມາທາງພີ້ບັດນີ້ພີ່ນ້ອງເນາະ. ເຈົ້າ ຢູ່ກະຕູບເພິ່ນແລ້ວນີ້ພີ່ນ້ອງເນາະ ສະໜິດຢູ່ກໍໄດ້. ໂອເຄພີ່ນ້ອງເນາະ. ກ່ອນອື່ນກໍຂອບມຸກຂອບໃຈເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງເນາະ ທີ່ເປັນກຳລັງແຮງໃຈໃຫ້ສາວນິງຕະຫຼອດມາ. ຂໍໃຫ້ພໍ່ໆແມ່ໆຈົ່ງມີສຸຂະພາບແຂງແຮງພີ່ນ້ອງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ທຳການຫຍັງກໍຂໍໃຫ້ເຮັງໆປັງໆເນາະ. ສຳລັບຄລິບນີ້ພີ່ນ້ອງເອີຍເນາະ ສາວນິດກະຊິໄດ້ຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ບາຍບາຍພີ່ນ້ອງ.